ນີ້ເຂົ້າໄປເບິ່ງເຫັນແມ່ແລ້ວນີ້. ໂດຍ ມາອຸດໜູນໄດ້ນີ້. ອຸດໜູນເດີ. ແມ່ກະເຂົ້າອຸດໜູນລູກໆແດ່. ຈັກໜ້ອຍຂ້ອຍຊິແຖມສອງໂຕ. ຍັງໃໝ່ໆເອງເນາະ. ມາເກັບໃສ່ໂຕນີ້ ເກັບໃສ່ໂຕນີ້ ມາໄດ້ 20 30 ພຸ້ນເດ້. ຫຼາຍ ໄດ້ຫຼາຍ. ໄດ້ບຸນຫຼາຍໆເດີແມ່ເດີ. 220,000. 320,000 ແລ້ວ ສະເພາະສົ່ງ. ສະເພາະສົ່ງ 320,000. ເດ້ ເສື້ອແບບນີ້ ໄປລ້ຽງໃຫ້ແມ່ສອງໂຕ ແມ່ໃຫ້ເຈົ້າຜູ້ ນະ ເສື້ອຢືດເອົາໄປຊ່ວຍເຂົາ. ຕົວໃດກໍໄດ້. ກັບຕົວນີ້ 320,000 ແລ້ວເນາະ. 320,000 560,000. 560,000. ໂອເຄ. ຄັນວ່າລູກ ພີ່ນ້ອງເອີຍ ເປີດພາບມາບາດນີ້ ພີ້ເດີ ພີ້ເດີ ພີ່ນ້ອງເອີຍ ບ່າວຊາຍກໍມາຢູ່ທີ່ເມືອງທ່າແຕງ ແຂວງເຊກອງເນາະ ມາກັບນ້ອງບຸດສະບາເນາະ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກໍອອກມາຊື້ເຄື່ອງເນາະ ເພາະວ່າທາງຜູ້ໃຫຍ່ເພິ່ນໄດ້ຝາກເງິນມາ ແລ້ວກໍພານ້ອງເພິ່ນໄປເອົາເງິນເນາະ ນ້ອງເນາະ ໄປເອົາເງິນຢູ່ທະນາຄານເນາະ. ທາງຜູ້ໃຫຍ່ເພິ່ນໄດ້ຝາກມາໃຫ້ຊື້ເຄື່ອງເພີ່ມເຕີມອີກເນາະ. ມາຊື້ເຄື່ອງເສື້ອຜ້າເພື່ອໄປຊ່ວຍເຫຼືອຄົນທຸກຍາກນັ້ນແຫຼະພີ່ນ້ອງເອີຍ. ບໍ່ຮູ້ວ່າຊິເປັນຂອງໃຜ ກໍລໍເບິ່ງອີກ. ມີເສື້ອຜ້າຫຼາກຫຼາຍພີ່ນ້ອງ. ພານ້ອງເພິ່ນມາ ມື້ນີ້ກໍເປັນເວລາ 10 ໂມງ ເຂົ້າ 10 ໂມງ 9 ໂມງ 10 ໂມງແລ້ວເນາະ. ພີ່ນ້ອງ ໃຫ້ນ້ອງເພິ່ນ ກ່ອນອື່ນກໍກັບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ນ້ອງບຸດສະບາເພິ່ນຕຽມໂຕພີ່ນ້ອງເອີຍ ຈົດລາຍການເພື່ອເປັນລາຍລະອຽດ ເພາະວ່າກໍມີຫຼາຍຢູ່ ເພິ່ນໃຫ້ຊື້ທັງອັນນັ້ນ ປ້າແລະລຸງເພິ່ນຝາກມາພີ່ນ້ອງ ເພິ່ນໃຫ້ທາງນ້ອງບຸດສະບາບໍລິຫານ ແລ້ວກໍທາງບ່າວຊາຍແຫຼະ ບໍລິຫານຊື້ເຄື່ອງຊື້ຂອງນີ້ແຫຼະ. ບໍ່ຮູ້ວ່າຊິຖືກໃຈຄົນໃສ່ຫຼືບໍ່ພີ່ນ້ອງເອີຍ ກໍໄປເບິ່ງໄປຕິດຕາມນຳກັນພີ່ນ້ອງ. ເພາະວ່າເປັນຄລິບນີ້ກໍບໍ່ເຄີຍທີ່ວ່າຊິເຂົ້າມາໃນຕະຫຼາດ ກໍຊິໄດ້ຖ່າຍຄລິບທີ່ວ່າຊື້ເຄື່ອງໄປໃຫ້ຜູ້ທີ່ວ່າທຸກຍາກ ບໍ່ມີເຄື່ອງໃສ່ ຫຼືວ່າເຄື່ອງໃໝ່ໆ ບໍ່ເຄີຍໃສ່ເນາະນ້ອງເນາະ. ໂດຍ ມື້ວານນີ້ຫຼາຍ ມື້ນີ້ປະມານ 10 ປາຍຢ່າງ ເນາະ. ມື້ວານນີ້ກໍໄດ້ຖ່າຍຄລິບໄປຢູ່ພີ່ນ້ອງ ແຕ່ວ່າບໍ່ໄດ້ສະຫຼຸບລາຍການ ເພາະວ່າພ້າວແຮງ ມັນຮ້ອນ ຫຼືວ່າມັນເລັ່ງລີບນະພີ່ນ້ອງເອີຍ ເພື່ອເລັ່ງລີບ ຖືລົດຕອກແດ່ ຢ້ານຝົນຕົກ ມັນປຽກ ເສຍເຄື່ອງເສຍຂອງ ກໍເລີຍບໍ່ໄດ້ສະຫຼຸບພີ່ນ້ອງເອີຍ. ກໍຂໍໂທດຂໍອະໄພ FC ໝົດສູ່ຜູ້ສູ່ຄົນພີ່ນ້ອງເອີຍ. ໄປ ໂອເຄແລ້ວບໍ່? ໂອເຄ ພ້ອມ. ຈັກຢ່າງ? ເຈັດ ແປດ ເກົ້າ 10 11 12 ຢ່າງ. 12 ລາຍການ. ໂດຍ. ໄປ ຕົວບໍ່ລໍຊ້າເສຍເວລາ ໄປຊື້ເຄື່ອງກັນເລີຍ. ຊື້ອັນໃດກ່ອນ? ຊື້ອັນນີ້ ຕົວນີ້ ຕົວນີ້ຕຳລັງເນາະ ຕຳລັງໄກ່. ເປັນຫຍັງ ໂອ້ ເຄື່ອງຄວາມຫຼາຍ ຫຼາຍສຸດໆເລີຍ. ຕະຫຼາດເມືອງທ່າແຕງ ແຂວງເຊກອງເຮົາເອງ. ເສື້ອແບບໃດ? ເສື້ອອຸ່ນຫຼືວ່າເສື້ອໜາວ? ບໍ່ ເອົາແບບເສື້ອຄົນເຖົ້າໃສ່. ເສື້ອແບບຄົນເຖົ້າ ເສື້ອແຂນສັ້ນ ເສື້ອຄົນເຖົ້າ ເສື້ອໄວລຸ້ນແຫຼະ. ໂດຍ. ຄົນເຖົ້າກັບໄວລຸ້ນແຫຼະ ສ່ວນຫຼາຍຄົນທີ່ວ່າທຸກຍາກກໍ ມີບໍ່? ເບິ່ງເດີ ເລືອກເບິ່ງ ອັນໃດທີ່ມັກ. ໂອ້ ເຄື່ອງ ມີແຕ່ເຄື່ອງ. ມີເກີບແດ່ ເກີບນີ້ຊິເອົາເປັນເກີບຊຸບ ມັນຈຶ່ງທົນແດ່ ເກີບຊຸບແບບນີ້ ອັນໃດ ເກີບ ໄປຊື້ມາລາຍການ ໃຊ່ ໃຊ່ແມ່ຄ້າ ສະບາຍດີເດີ ຊື້ເກີບແດ່ ເບິ່ງນີ້ຫາ ເກີບນີ້ ເກີບແບບໃດ? ຜູ້ຊາຍໃສ່ແບບນີ້ ມີທັງຜູ້ຊາຍຜູ້ຍິງຫັ້ນນະ ຜູ້ຍິງກະໃສ່ແບບອັນນັ້ນ ຜູ້ຍິງກະໄດ້ ຜູ້ຊາຍກະໄດ້ ມັນດີແບບນີ້ ທົນເດ້ນີ້ ທົນເກີບນີ້ ເອົາແບບດຽວເບິດ ຄືກັນເບິດບໍ່? ແບບດຽວກະໄດ້ ແບບດຽວເລີຍ ແຕ່ວ່າໃສ່ໄດ້ຕິ ສ່ຳ ຢາກໃຫຍ່ໂພດ ໃຫຍ່ບໍ່? ເບີ 7 ເບີ 7 ມີແຕ່ເບີ 7 ໝົດບໍ່? ເບີ 7 ຕົວນ້ອຍໝົດເລີຍ ເອົາເບີ 7 ກ່ອນ ເອົາເບີ 7 ກ່ອນ ຄູ່ໜຶ່ງຄູ່ເທົ່າໃດ? 55 50 ຄື ອັນນັ້ນຄົນນ້ອຍໃສ່ບໍ່ໄດ້ນະ ຄົນນ້ອຍໃສ່ບໍ່ໄດ້ ຈ່າຍ 55 ພັນ ເກາະຄູ່ດຽວ ໂດຍ ນີ້ເບີນ້ອຍ ສຳລັບອັນນັ້ນ ໂອເຄຢູ່ ໄດ້ບໍ່? ໄດ້ຢູ່. ສ່ຳນີ້ ໂດຍ ພໍດີແຫຼະສ່ຳນີ້ ຄູ່ເທົ່າໃດ? ເບີ 5 ເບີ 5 ເອົາສອງບໍ່? ເອົາສອງເລີຍ ເອົາ ຊິພໍດີບໍ່? ພໍດີຢູ່ ເອົາເບີ 6 ເບີ 6 ຕິ ເບີ 6 ພໍດີເລີຍ ມັນຍືດ ມັນຍືດ ໃສ່ໄປມັນກໍຫຼວມອອກ ມັນຫຼວມ ເບີ 6 ແຮ່ງຫຼວມ 55 ໃຈຄືກັນ ໃຈຫຼາຍໆເດີ ໄປຫຍັງຕໍ່ບັດນີ້? ເສື້ອ ມາຊິຖື ບໍ່ໄດ້ ເຮົາໄປຖື ບໍ່ເປັນ ຈຳກ້ອງ ເສື້ອກັບໂສ້ງ ອາ ຖືເອງກັນ ໝົດໄປ 150,000 ນີ້ແປັບດຽວ ເສື້ອກັບໂສ້ງ ເສື້ອຢູ່ນີ້ບໍ່? ໂສ້ງຫັ້ນເດ້ ໂສ້ງສຸພາບ ໄປເບິ່ງເບິ່ງ ເຮົາຊິຮູ້ບໍ່ຂະໜາດໃດລະຊະ ໄປ ສະບາຍດີເດີ ໂສ້ງຜູ້ຊາຍ ເທົ່າໃດນີ້ສະປໍນີ້? ສະປໍ 55 50 ຄືເກົ່າ 50 50 ເນາະ ເອົາສອງ ເອົາສອງ ໃສ່ໂສ້ງວອມ ໂສ້ງວອມມີບໍ່ເອື້ອຍ? ເອົາບໍ່? ເອົາໄວ້ນີ້ກ່ອນ ໂສ້ງແບບນີ້ ແມ່ນບໍ່ ໂສ້ງວອມນີ້ ໂສ້ງວອມນີ້ ໂອ້ ນີ້ງາມ ແບບນີ້ໂຕເທົ່າໃດ? 120,000 120,000 ໂຕ 120,000 ດີ ຂອງ ໂຕນີ້ເບິ່ງໃຫຍ່ບໍ່? ໃຫຍ່ບໍ່? ຈະໄດ້ໃຫຍ່ສ່ຳໃດລູກ? ໃຫຍ່ເຖິງບໍ່? ໂຕນີ້ XL ໄດ້ແລ້ວ ເອົາໂຕນີ້ XL ແລ້ວກໍກັບເອົາເບີ L ໜຶ່ງ ເອົາເບີ L ນຳບໍ່ລູກ? ໂຕນີ້ເບີ S ໄດ້ອີ່ຫຼ້າ ເອົາເບີ L ພໍດີແລ້ວ ເບີ S ເຂົານ້ອຍບໍ່? ບໍ່ແຫຼະ ບໍ່ນ້ອຍ ສ່ຳເພິ່ນ ສ່ຳເພິ່ນບໍ່? ຄັນສ່ຳເຈົ້າກໍເບີ L ກັບ XL ເອົາເບີ L ໂຕນີ້ມັນນຸ່ງສະບາຍ ຂະ ຄັນສ່ຳເຮົາ XL ກໍໄດ້ນະ. ເອົາສອງໂຕບໍ່ລູກ? ໂດຍ. ພໍບໍ່? ພໍ ພໍບໍ່? ເອົາ ພໍສອງ. ໂຕນີ້ 110,000 ໄປແລ້ວ. ເອີ ເອົາ ໂຕນີ້ເອົາສອງ. ເສື້ອເດ? ເສື້ອຈະວ່າບໍ່ລູກ? ເສື້ອລາຄາຜ່ອນກໍມີ. ເສື້ອຍືດ ເສື້ອແບບ ຜູ້ໃຫຍ່ເດ້ ຜູ້ນ້ອຍ ຜູ້ໃຫຍ່ ຜູ້ໃຫຍ່ບໍ່? ເຮົາຊິ ສ່ຳໄທເຈົ້າບໍ່? ໂດຍ. ຄືຊິໃສ່ສ່ຳໄທເຈົ້າເນາະ. ເອົາໄວ້ນີ້ກ່ອນ ເບິດເກີນ. ໄດ້ຄ່ະພີ່ນ້ອງ. ເສື້ອຍືດສຸພາບ ເສື້ອຄົນເຖົ້າ ແບບນີ້ ເອີ ແບບນີ້ໃສ່ສະບາຍ. ຫື? ເປັນເສື້ອຍືດບໍ່ລູກ? ເສື້ອຍືດ ເສື້ອຍືດໄດ້ຊິບໍ່? ນີ້ ແບບນີ້ງາມດີ. ງາມຢູ່ເນາະ. ງາມໃດ໋. ໂຕເທົ່າໃດ? ໂຕນີ້ບໍ່ 120,000 110,000 ກໍໄດ້. ຄັນໂຕອື່ນມັນກໍຊິແພງ 140,000 150,000. ເອົາແຕ່ສີມັນໃສ່ສະບາຍ ມັນນ້ຳອາກາດມັນຮ້ອນ ກໍພໍດີໃສ່ປີໃໝ່ເດີເນາະ ຫຳເນາະ. ມັກບໍ່? ຢ່າງ ງົບປະມານບໍ່ພໍບໍ່ລູກ? ຈະໃສ່ຈັກໂຕ? ໂຕໜຶ່ງ ຄິດວ່າໂຕແບບ 50 ປາຍ 60 ຊັ້ນບໍ່ມີເນາະ. ໂອ້ 50 ປາຍ 60 ເນາະ. ເປັນເສື້ອຍືດບໍ່ລູກ? ໂດຍ. ອັນນີ້ແສນເທົ່າໃດ? 120,000. 120,000. ເພິ່ນຊິບໍ່ຫຼຸດບໍ່ 100,000 ຄັນເອົາສອງໂຕ? ສອງ ເອີ ສອງຈະໄດ້ ລະວ່າໃຫ້ເອົາຄົນລະສອງຊຸດ. ບໍ່ໄດ້. ຮະ? 100,000 ກໍເອົາ ແມ່ໃຫ້ເຈົ້າ. ເອົາໄໝ? ຂໍໂທດນະ. ມັນ ເສື້ອປີໃໝ່ເນາະ. ເອີ ແບບນີ້ກໍງາມ ກໍພໍດີເນາະ ອາກາດປີໃໝ່ລູກ. ສ່ຳກັນບໍ່ 30 ບໍ່? ເອີ ສ່ຳກັນ ເຮົາຈະມັກສີໃດກໍເອົາ. ນີ້ ສີນີ້ກໍເອົາ. ສີເຫຼືອງ ສີສົ້ມນີ້ 30 ໝົດເນາະ. ເອີ ແມ່ເອົາໄວ້ຊື່ໆນີ້ ນີ້ ແມ່ກໍເອົາຫ້ອຍເນາະ. ເອົາຈັກໂຕ? ເລືອກເນາະ. ນີ້ ສອງເລີຍນີ້. ອັນນີ້ອີກ ນີ້ອີກໜຶ່ງ ແລ້ວກໍເອົາສີເຫຼືອງ. ນີ້ ສີເຫຼືອງກໍເອົານີ້. ເອົາບໍ່ສີເຫຼືອງ ຫຼືວ່າເອົາແຕ່ສີນີ້ກັບສີນີ້? ບໍ່ ພໍດີແລ້ວ ລາວໃສ່ຫຼິ້ນປີໃໝ່. ເອີ ແມ່ນ ຄືຊິປີໃໝ່ເດີ ໃສ່ສີດຽວເລີຍນະ. ເອົາ ມັນກໍມີເດ້ ອັນນັ້ນກໍ ອັນນັ້ນກໍສີເຫຼືອງພໍດີເລີຍ. ສີເຫຼືອງຄືບໍ່ຕີເດ້. ໂດຍ. ບໍ່ຕາມີໃຫ້ເຂົາຫັ້ນ. ໂດຍ ຜູ້ເຂົາບໍ່ມີເຂົາກໍວ່າດີແຫຼະ ມັນບໍ່ແມ່ນເສື້ອເກົ່າ. ໂດຍ. ຖືວ່າງາມແລ້ວ. ງາມແລ້ວ. ໄດ້ລະຈັກໂຕແລ້ວນີ້? ຈັກໂຕ ນັບມາຕິ. ສີ່ແລ້ວເດ້. ສີ່ແລ້ວບໍ່? ຍັງຂອງຍາຍ. ນີ້ ເອົາເບີນ້ອຍ ເບີນ້ອຍຂອງລາວ. ນີ້ M. M ນ້ອຍ. ຜູ້ເຖົ້າ ເທົ່າໃດລະນີ້ລວມໝົດນີ້? ຜູ້ຍິງກໍໃສ່ແຕ່ສີກໍໄດ້ ຜູ້ເຖົ້າ ເພາະວ່າເຮົາໃສ່ແຕ່ຢູ່. ໂດຍ. ໄດ້ແມ່ນລະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ພໍບໍ່? ຫົກໂຕ. ຫົກໂຕພໍບໍ່? ເອົາຫົກໂຕ. ເອົາກັນໂຕຂອງຍາຍກໍແຍກ ເອົາສີອື່ນປົນນຳຕິ. ນີ້ ເອົາສີນີ້ປົນນຳນີ້. ເອີ ມາ ມາ. ເອົາບໍ່? ເອົາ. ເອົານີ້ປົນນຳ. ເຈັດໂຕ ເອົາສີບໍ່? ເອົາບໍ່ ອັນສີນີ້ເອົາອອກໂຕໜຶ່ງ. ພໍດີແຫຼະ ຫົກໂຕ. ຫົກໂຕພໍບໍ່? ພໍ. ຫົກໂຕເລີຍເນາະ. ຫົກໂຕ. ຫົກໂຕ ໂຕ 30 ເນາະ 120,000 120,000 ກັບສົ່ງອີກ ສອງ ສົ່ງອີກກໍ 110,000. ແລ້ວກໍຊິມແຕ້ມເອົາເບິ່ງ. ແຕ້ມກໍໄດ້ 30. ແຕ້ມກໍ 30. ຄັນເຮົາໄປຊ່ວຍເຫຼືອຫັ້ນກໍສ່ຳນັ້ນກໍໄດ້. ໂດຍ. ຜູ້ເຂົາບໍ່ມີເຂົາກໍວ່າຈົນວ່າອັນນີ້ນີ້. ສີນີ້ງາມ. ບໍ່ອີ່ຫຼ້າ ໂຕນັ້ນຊິແພງກວ່າ. ສິ້ນພາຍບໍ່? ພາຍ. ຄັນວ່າເຈົ້າບໍ່ຢາກເອົາໂຕນັ້ນ ເອົາໂຕນີ້ກໍລາຄາໄດ້ ລາຄາດຽວ 30 ຂຶ້ນໄປ. ໂຕນີ້ 30 ໄດ້ສ່ຳກັນ 30,000. ເອົາໂຕນີ້. ມັນກໍແຮງງາມຄືກັນ. ໂດຍ. ອັນນີ້ບໍ່? ເອົາບໍ່ສີມ່ວງ? ເອົາສອງໂຕ. ເອົາສອງຜືນ. ຫຼືວ່າເພິ່ນບໍ່ມີກໍເອົາສ່ຳສາມ ເຜື່ອເພິ່ນປ່ຽນ. ເອີ ບໍ່ໄດ້ເຂົ້າຢູ່ກັບບ່າວຕຽງບໍ່ລູກ? ເພິ່ນເປັນທີມງານດຽວແຫຼະ ແຕ່ວ່າເພິ່ນ ເພິ່ນແຍກເນາະ. ໂດຍ ເພິ່ນແຍກ ເພິ່ນຫຼາຍສາຂາຫຼາຍຄົນເນາະ. ໂດຍ ຖ້າເພິ່ນມາກໍໄດ້ໄປນຳກັນບາງທີ. ເພິ່ນ ບາງທີ ກໍ ຖ້າບໍ່ຄາກໍໄດ້ໄປ ບາງທີກໍບໍ່ໄດ້ໄປ. ມັນຫຼາຍເດ້ ຢູ່ເໜືອຢູ່ນະ ບໍ່ມີເນາະ ພວກເພິ່ນ. ໂດຍ. ພວກຫຼັງຄາຫົວ. ໂຕນີ້ເອົາສອງ. ທີມງານເບົາຕູນຢູ່ນີ້ ເບົາຕູນ ເບົາອານົງ ເບົາເຈັບ. ເອີ ເບິ່ງຕິດຕາມຢູ່ດອກຂ້ອຍຫັ້ນ ຕິດຕາມແຕ່ລະຄົນ. ໄດ້ເບິ່ງຢູ່ບໍ່ຊ່ອງຂ້ອຍ? ຊ່ອງເຈົ້າ ບາງເທື່ອຈະເປີດໃໝ່ ແມ່ກໍບໍ່ຮູ້ຄືກັນ. ກຳລັງເປີດ 3-4 ເດືອນ. ແມ່ກໍບໍ່ໄດ້ວ່າຕຽງ. ໂອ້ ເບິ່ງ ຂອງແມ່ກໍບໍ່ທັນມີໝູ່ມີເພື່ອນກັບເຈົ້າເດ້. ເບິ່ງແຕ່ຊ່ອງໃຫຍ່ເນາະ. ນີ້ເຂົ້າໄປເບິ່ງເຫັນແມ່ແລ້ວນີ້. ເຫັນບໍ່? ໂດຍ ມາອຸດໜູນໄດ້ນີ້. ອຸດໜູນເດີ. ແມ່ກໍເຂົ້າອຸດໜູນລູກໆແດ່. ຈັກໜ້ອຍຂ້ອຍຊິແຖມສອງໂຕ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເອົາໄລ່ໃສ່ນຳກັນເດີ ລາຄາດຽວ. ໂດຍ ລາຄາດຽວ ລວມກັນ ແປດ ຕົວນີ້ 100,000 ແລ້ວເນາະ. ແມ່ນ 100,000 ສອງ ຕົວນີ້ກໍ 220,000 210,000 ນະ. ຕົວໜຶ່ງ 110,000 220,000 220,000 320,000 ແລ້ວ ສະເພາະສົ່ງ ສະເພາະສົ່ງ 320,000. ເດ້ ເສື້ອແບບນີ້ ເປັນຫຍັງ ແມ່ສອງໂຕ ແມ່ໃຫ້ເຈົ້າຜູ້ນະ ເສື້ອຍືດເອົາໄປຊ່ວຍເຂົາ. ຕົວໃດກໍໄດ້ນະ ເຂົາ ອັນນັ້ນແມ່ໃຫ້ ແມ່ໃຫ້ ບໍ່ຕ້ອງເລືອກດອກ ເອົາຕົວໃດກໍໄດ້. 220,000 ມາບັດໜ້າອີກ ອຸດໜູນອີກ 320,000. ຕົວນີ້ແປດໂຕ 200,000 200,000 ເທົ່າໃດນະ? ຢາກໄດ້ໃດກໍໄດ້ ຢາກເອົາ ເລືອກເອົາທີ່ສີບໍ່ມີໃນນີ້ແລ້ວ ໄດ້ບຸນນຳກັນ ພີ່ນ້ອງເອີຍ. ເປັນຫຍັງ ຂ້ອຍກໍຢູ່ບ້ານຕາແຕງຫັ້ນນີ້ ແມ່ກໍເຮັດໂຮງທານຕະຫຼອດຄືກັນ. ໂອ້ ໂຮງທານນ້ຳເດ້ ທີ່ບໍລິເວນບ້ານເຮົາ. ໂດຍ ເມືອງເຮົາ. ໂດຍ ນຳພາທີມງານ ແລ້ວກໍພວກນ້ອງຄົນຢູ່ຫັ້ນ. ຍາມມີການມີງານປະສົມປະຊຸມແມ່ກໍເຮັດ. ອໍ ແບບວ່າທານນ້ຳ ນ້ຳໃນເນາະ. ທານນ້ຳ ທານໃຫ້ກິນແມ່ ໃຫ້ກິນຂອງຢາກ. ໂອ້ ແລ້ວ ງາມແລ້ວ. 320,000 ກັບ ແປດໂຕ. ໄລ່ບໍ່ອີ່ຫຼ້າ ໄລ່ ໄລ່ບໍ່ ໃສ່ເຄື່ອງຄິດໄລ່ ໄລ່ໂຕແປດໂຕ 30 ຄູນ 8. ຫົກ ເຈັດ ແປດ 30 ຄູນ 30 ຄູນ 8 ອ້າວ ລາວແຖມສອງ. ບໍ່ໄດ້ໄລ່ຕົວນັ້ນ. ບໍ່ໄດ້ ເອີ ໄລ່ແຕ່ຕົວນີ້. ແມ່ນ ພໍດີ ໄລ່ແຕ່ຂອງເຈົ້າ 240,000 240,000 ກັບຕົວນີ້ 320,000 ບວກ ເນາະ. 320,000 560,000. 560,000. ໂອເຄ. ຄັນວ່າລູກວ່າງຫັ້ນ ລູກຢາກໄດ້ເກີບ ແມ່ກໍມີເກີບ. ຄັນວ່າລູກວ່າງເອົາໄປຊ່ວຍເຫຼືອກໍໄດ້. ໂດຍ. ເອົາບໍ່? ແຕ່ວ່າເຮົາຊ່ວຍເລີຍ ຊ່ວຍເລີຍ ແບບເຫັນຄົນທຸກຍາກນະ ເຂົ້າໄປແລ້ວກໍ ແຕ່ວ່າໄປຕະຫຼອດ ວ່າຄູ່ມື້ເລີຍ. ໂດຍ. ໄປເບິ່ງທາງນີ້ ໄປ ຖ່າຍຮູບເອົາ. ທຸງຢ່າງໜຶ່ງ. ໂດຍ. ແມ່ກໍເອົາ ເບິ່ງຫັ້ນ ແມ່ກໍເອົາໃຫ້ເຂົາຄືກັນ. ໂດຍ. ແຕ່ວ່າແມ່ຊິອາດຈະປ່ຽນຖົງຢາງ ເອົາໄປ. ໂດຍ. ຖືອອກໄປນອກ ແມ່ຈະເອົາຖົງຢາງໃຫ້ ເອົາໃໝ່ ເອົາລົງເກັບ. ເພາະວ່າຄົນບໍ່ມີກໍບໍ່ມີອີ່ຫຼີເດ້ ເກີບ ເກີບຂາດ ຄົນບໍ່ມີກໍບໍ່ມີ ແບບ ຜູ້ຊອກຢູ່ກາງທາງກໍໄດ້ ໃສ່ຖົງໃໝ່ ແບບມາກິນໄງມັນເປຍ. ໂດຍ. ໃສ່ດີໆເລີຍ ຍັງດີໆເລີຍ ແມ່ດີແລ້ວຫັ້ນ. ໂດຍ. ຍັງໃໝ່ໆເອງເນາະ. ມາເກັບໃສ່ຕົວນີ້ ເກັບໃສ່ຕົວນີ້ມັນຈະບໍ່ເປື້ອນ. ເນາະ. ຄືກາງປາກ ຈະໄປຊື້ກາງ. ໂດຍ. ໂອ້ ແມ່ໄປບໍ່ໄດ້ ແມ່ ຊື່ແມ່ແນວໃດ? ຊື່ແມ່ປັງ. ແມ່ປັນ ແມ່ປັງ ແມ່ປັງ. ປໍປັງ ປໍປັງ ແມ່ປັງ. ແມ່ປັງ. ເຈົ້າເປັນຊື່ກາງ ເຈົ້າຄົນໄປຄົນມາ. ໂດຍ. ຍັງດີໆ ໃໝ່ໆ ຍັງເນາະ. ດີໆເລີຍ ກໍໃໝ່ເດ້ ມັນເກີດໃໝ່ຂອງ. ໂດຍ. ເຫັນແຕ່ມັນຖືກຂີ້ຝຸ່ນເນາະ. ເຮົາກໍໂອ້ຍໄປລ້າງເອົາ ບໍ່ໄດ້ຍາກດອກລູກ. ໂດຍ. ແຕ່ວ່າເຂົາມາໃສ່ກໍລ້າງນ້ຳເຂົາກໍໄດ້. ຫຼາຍ 20 30 ພຸ້ນແຫຼະ ຫຼາຍ ໄດ້ຫຼາຍ ໄດ້ບຸນຫຼາຍໆເດີແມ່ເດີ. ເອົາເງິນນຳກັນ. ມື້ວານນີ້ເຂົ້າມາ ມື້ວານ ມື້ວານນີ້ບໍ? ໂດຍ. ແຕ່ຢາກໄດ້ຫຍັງກໍຈະມາຫາແມ່ ແມ່ກໍເອົາໂຕລາຄາປ່ອນໄປຊ່ວຍເຫຼືອ. ໂດຍ ໂດຍ. ແບບພໍປະມານນະ ເພິ່ນບໍ່ມີກໍວ່າຖືວ່າໄດ້ແລ້ວ ສ່ຳນຸ່ງ ມີງົບສ່ຳໃດກໍສ່ຳນັ້ນ. ໂດຍ. ເພິ່ນກໍບອກເສຍຊີຕາ ແມ່ໄປບໍ່ໄດ້ ຈະໄປໄດ້ ຈະກໍໄປຊ່ວຍເຫຼືອເຂົາ ຄືທີ່ເຂົາຢູ່. ໂດຍ ໃຈເດີແມ່ເດີ. ຈ່າຍເງິນ ນຳກັນ ຈ່າຍເງິນ. ໂດຍ. ສ່ວນ 40 ພັນເນາະ. ໂດຍ. ໂອ້ ເຕັມເລີຍແຫຼະເຄື່ອງມື້ນີ້ ມື້ວານນີ້ຖືລົດກະບະ ກະບະຄໍຍາວ. ເດີ ຂອບໃຈຫຼາຍໆເດີແມ່ເດີ. ແມ່ເດີ ໃຫ້ບຸນຄ້ຳນຳສູ່ເດີ. ສາທຸ. ອາຍຸໝັ້ນຂວັນຍືນ. ເພາະວ່າກະ ເກີດເປັນສີແມ່ກໍມີ. ໂອ້ ໂດຍ. ທຳມື້ໜ້າເຈົ້າ. ມື້ໜ້າຊິມາເອົາ ມື້ໜ້າມາແວ່ທາງແມ່. ຂອບໃຈ. ໂດຍ. ເຮົາກໍໃຊ້ບຸນ. ໂດຍ ຖ່າຍຮູບເຈົ້າກ່ອນ. ຖ່າຍຮູບ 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 ຖ່າຍຮູບ. ໂດຍ. ມາແຕ່ໃສ? ມາແຕ່ມາສອນ. ໂອ້ ມາຫຼິ້ນເນາະ ຊື້ເຄື່ອງ. ໂດຍ. ໂອ້ ຂ້ອຍກໍມາຊື້ເຄື່ອງໄປໃຫ້ອັນນັ້ນ ຄົນເຖົ້າ. ໂອ້ ໂດຍ. ຂອບໃຈຫຼາຍເດີ. ໂດຍ. ເຈີນ້ອງສາລີພີ່ນ້ອງ. ງາມ. ຮະ? ງາມ ໜ້າຮັກ. ນ້ອງສາລີເພິ່ນມາຕະຫຼາດເມືອງທ່າແຕງ. ຕັງເຮົາໄປຊື້ຢູ່ຈຸນລາໄດ້ບໍ່? ຢ້ານເອົາເມືອບໍ່ໄດ້ເນາະ. ໂດຍ ແລະຄາດກໍຊື້ຢູ່ຈຸນລາກໍໄດ້. ໂອເຄ. ຄືຊິມີຢູ່ດອກ. ໂອເຄ ເອົາ ມີແຕ່ວ່າຊິຈົບຄລິບຢູ່ນີ້ເລີຍເນາະ. ໂດຍ ເຈີແມ່ຄ້າໃຈດີ. ເຈີ ມື້ວານນີ້ກໍເຈີແມ່ຄ້າໃຈດີ ມາມື້ນີ້ກໍເຈີອີກ. ໂອເຄ ມີແຕ່ວ່າຊິຈົບຄລິບເດ້ ໃຊ້ລວມເທົ່າໃດ? ໝົດເທົ່າໃດມື້ນີ້? ຍັງບໍ່ທັນໄດ້ ໄລ່ເບິ່ງ. 150,000 ກັບ 560,000. 150,000 ກັບ 560,000 560,000. 560,000 ບວກ 150,000 ເປັນ 710,000. ມື້ນີ້ໝົດ 710,000 ພີ່ນ້ອງ. ແລ້ວກໍມີເກີອັນນັ້ນທາງແມ່ ແມ່ເພິ່ນໃຈດີ. ຊື່ເພິ່ນ ແມ່ປາງ. ແມ່ປາງ ເມືອງທ່າແຕງ ແຂວງເຊກອງ. ເພິ່ນຂາຍເຄື່ອງຢູ່ໃນຕະຫຼາດ ກໍຝາກພໍ່ແມ່ພີ່ນ້ອງມາ ຢູ່ໃກ້ ຢູ່ໃກ້ກໍມາອຸດໜູນເພິ່ນໄດ້. ໂອເຄ ພີ່ນ້ອງ ມີແຕ່ຊິເດີນທາງ ພີ່ນ້ອງ ອອກໄປພຸ້ນແຫຼະ ບໍ່ຮູ້ວ່າຊິເປັນຂອງໃຜ ເມືອບ້ານບ່າວຊາຍພຸ້ນນະ. ກໍຝາກລໍລຸ້ນຕິດຕາມພວກເຮົາໄວ້ເດີ ພີ່ນ້ອງເອີຍ. ເອົ້າ ກໍຂໍຂອບໃຈເດີ ທາງປ້າແລະລຸງຢູ່ໃສລະ? ຢູ່ຝຣັ່ງເສດ. ຝຣັ່ງເສດເນາະ ທາງພະສະຖານໂປນທີ່ຝາກເງິນມາອຸດໜູນ ຫຼືວ່າໃຫ້ເປັນສະພານບຸນໃນຄັ້ງນີ້ ກໍຊິຂໍໃຫ້ພະສະຖານໂປນຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເດີ ປ້າກັບລຸງ ໃຫ້ພວກລູກຫຼານໆມາເທົ່າໃດກໍຂໍໃຫ້ໄດ້ຄືນຮ້ອຍເທົ່າພັນເທົ່າ ປາສະຈາກໂລກໄຂ້ເຈັບທັງປວງເດີ ສາທຸ. ສາທຸ. ພໍ້ກັນໃໝ່ຄລິບໜ້າ ພີ່ນ້ອງ ຄລິບນີ້ຂໍກ່າວຄຳວ່າສະບາຍດີ ເດີ ບາຍບາຍ.